ອັນນີ້ແມ່ນ ຈະແມ່ນບ້ານມ່ວງໃຕ້ພີ່ນ້ອງ ບ້ານມ່ວງໃຕ້. ລຸງແຊມມາຮອດບ້ານມ່ວງໃຕ້ແລ້ວ ວ່າຊິໄປບ້ານປັກຕຸງ ບ່ອນລຸງແຊມເວົ້າແມ່ນບ້ານປັກຕຸງ ຖາມເຂົາແລ້ວ ບ້ານປັກຕຸງວ່າຊັ້ນ. ແລ້ວລຸງແຊມມາຮອດນີ້ເນາະ ບໍ່ມີເຮືອອີກຂຶ້ນໄປ ກໍບໍ່ມີເຮືອອີກລ່ອງມາ ຈັກອີກໄດ້ໄປ ແລ້ວບໍ່ໄດ້ໄປພີ່ນ້ອງເອີຍ ຍາກແທ້ຍາກວ່າ ບໍ່ມີເຮືອ ມັນບໍ່ມີເຮືອໂດຍສານ ມີແຕ່ເຮືອສ່ວນຕົວ ເອົາແຕ່ຜູ້ອີກຂຶ້ນອີກລ່ອງເອົາຊື່ໆ. ເປັນເຮືອໂດຍສານກໍອີກໄປງ່າຍມາງ່າຍຢູ່ ອັນນີ້ເຮືອໂດຍສານບໍ່ມີ ມີແຕ່ມາລໍເຮືອເຂົ້າມາ ໂຊກດີກໍອີກໄດ້ຂຶ້ນໄປ ໂຊກບໍ່ດີກໍອີກໄດ້ກັບບ້ານ ເພາະວ່າບໍ່ມີເຮືອຂຶ້ນໄປເດ້. ເຂົາເຈົ້າໄປຫາຢູ່ຫາກິນ ເຂົາເຈົ້າໄປຮົ້ວໄປສວນເຂົາເຈົ້າ. ນີ້ບ້ານມ່ວງ ບ້ານມ່ວງໃຕ້ ນ້ຳຂອງກໍຂຶ້ນຫຼາຍມື້ນີ້ນະ ນ້ຳຂອງຂຶ້ນຫຼາຍ. ເຂົາຈະໄປຮົ້ວໄປສວນເຂົາ ເຂົາໄປສວນໄປນັ້ນ. ຖ້າມີເຮືອໂດຍສານກໍອີກງ່າຍເດ້ພີ່ນ້ອງ ເຮືອໂດຍສານບໍ່ມີ ລໍແຕ່ເຂົາຈະລ່ອງຫຼືບໍ່ລ່ອງ ໂທຫາເຂົາກໍບໍ່ໄດ້ ບ້ານນັ້ນບໍ່ມີສັນຍານ ມາຮອດນີ້ຍັງມີສັນຍານຢູ່. ອີໄປໂທຫາເຂົາກໍບໍ່ໄດ້ ຈັກເຂົາຊິມີເຮືອລ່ອງມາຫຼືບໍ່ມີ ຈັກຈັ່ງໃດ. ຄັນບໍ່ໄດ້ໄປກໍອີກັບ ອີບໍ່ໄປສ່ຳນະຍາກ. ລໍນີ້ ລໍຢູ່ນີ້ກໍຈັກມື້ ຈັກເຮືອເຂົາອີລ່ອງມາ ວ່າຊ່ວງນີ້ມັນຝົນຕົກແດ່ ເຂົາບໍ່ມາ. ມີແຕ່ເຮືອເຂົາຫາຢູ່ຫາກິນ ເຂົາໄປຮົ້ວໄປສວນ ຖາມເຂົາວ່າມັນຍັງໄກ ໄປບ້ານລຸງແຊມຈະໄປນະ ມັນຍັງໄກ. ຄັນເຮືອໄປກໍເປັນຕອນໜຶ່ງພຸ້ນ ຈັກຊິໄດ້ໄປບໍ່ໄດ້ໄປ ລໍມື້ນີ້ຈັກເບິ່ງ ຈັກຊ່ວຍໆເບິ່ງ ຕອນບ່າຍໆ. ຄັນຖ້າບໍ່ໄດ້ໄປ ລຸງແຊມກໍຊິກັບ ອີບໍ່ໄປສ່ຳດອກ ມັນຍາກ ອີບໍ່ໄດ້ເຫັນສ່ຳດອກ. ຖ້າວ່າລໍເບິ່ງ ຄັນວ່າມີເຮືອເຂົາລ່ອງມາຊື້ເຄື່ອງຊື້ຂອງຂຶ້ນໄປກໍອີໄດ້ໄປ ຄັນເຂົາບໍ່ມາ ບໍ່ມີເຮືອມາກໍອີບໍ່ໄດ້ໄປ ອີໄດ້ກັບບ້ານ. ນ້ຳຂອງກໍຂຶ້ນມື້ນີ້ນະ ນ້ຳຂອງຂຶ້ນຫຼາຍ. ຊ່ວງໃດເຂົາປ່ອຍເຂື່ອນກໍນ້ຳຂອງກໍຂຶ້ນ ຊ່ວງໃດເຂົາອັດປິດເຂື່ອນ ນ້ຳຂອງກໍແຫ້ງ ແຫ້ງໆ ວ່ານັ້ນ. ຕອນນີ້ນ້ຳຂອງນີ້ຫຼາຍ ຂອງຂຶ້ນ. ຈະໄປລໍເບິ່ງຢູ່ທ່າເຮືອເບິ່ງກ່ອນ ພີ່ນ້ອງ ລໍເບິ່ງຕື່ມ ຖ້າວ່າມີເຮືອມາກໍຈະໄດ້ໄປ ໄປນັ່ງລໍຢູ່ຫັ້ນ. ຊື້ອາຫານການກິນມາກິນກໍບໍ່ມີບ່ອນຊື້ ຄິດວ່າມາແຕ່ພຸ້ນຊິໄດ້ມີບ່ອນຊື້ອາຫານການກິນ ກໍບໍ່ມີບ່ອນຊື້ ມາກໍຍາກ ບໍ່ໄດ້ກິນເຂົ້າງ່າຍເຮົາປານນີ້ເທື່ອ ມາແຕ່ເຊົ້າເດ້. ເຮົາໄປລໍຢູ່ທ່າເຮືອບ່ອນລຸງແຊມ ຕົງຕອນທີແລກເນາະພີ່ນ້ອງເນາະ ໄປລໍເບິ່ງວ່າມັນຈະມີເຮືອມາບໍ່ ລໍເບິ່ງຈັກຕອນບ່າຍໆ ບໍ່ມີແລ້ວກໍອີກັບບ້ານ. ຂຶ້ນໄປພຸ້ນນີ້ ທາງຫົນທາງຂຶ້ນໄປພຸ້ນ. ໂອ້ ເອົາ ພີ່ນ້ອງ ອີລໍເຮືອຕໍ່ ລໍອີກຕື່ມກ່ອນ ລໍນີ້ກ່ອນ ວ່າ 11 ໂມງ ວ່າ 2 ໂມງເຂົາລ່ອງ ມື້ວານນີ້ເຂົາ 2 ໂມງເຂົາລ່ອງມາວ່າຊັ້ນ ເຮືອນະ. ແຕ່ມື້ນີ້ກະລຸງແຊມອີລໍນີ້ກ່ອນ ເບິ່ງວ່າ 2-3 ໂມງບໍ່ມາກະອີເມືອບ້ານ ລໍເບິ່ງເຂົາເອົາ ອັນນີ້ຈະແມ່ນເຂົາເອົາມັນຂຶ້ນລົດ ມັນ ເຂົາເຈົ້າເອົາມັນມາແຕ່ໄຮ່ແຕ່ພູ ເຂົາເອົາມາຂຶ້ນລົດຢູ່ທ່ານ້ຳນີ້. ນີ້ກໍມາຂຶ້ນລົດ ລຸງແຊມຈິລໍຢູ່ນີ້ເບິ່ງຈັກ 2-3 ໂມງແລງ ບໍ່ມີກໍອີ່ເມືອບ້ານ ອີ່ບໍ່ໄປຊ້ຳລະ. ມາລໍເບິ່ງກັນກ່ອນ. ອັນນີ້ແມ່ນນ້ຳໂຂງພີ່ນ້ອງ ເຂົາເອົາເຮືອ ນີ້ກະເຮືອລຳໜຶ່ງກະມາອີກແລ້ວເດ້ ເອົາກ້ອມມັນມາຂາຍ. ມາຂາຍ ເອົາມາແຕ່ອັນໂຕນີ້ ເອົາມາແຕ່ທາງໃຕ້ພຸ້ນ ໂຕນີ້ມາແຕ່ທາງໃຕ້ພຸ້ນ. ໂຕນີ້ແມ່ນເຄື່ອງເຂົາເອົາມັນຂຶ້ນເຮືອ. ເອົາມັນມາຂາຍເນີ. ມາແຕ່ບ້ານໃສ? ບ້ານມ່ວງ. ມາແຕ່ທາງໃຕ້ພຸ້ນນີ້ ມາແຕ່ໄຮ່ນີ້. ແມ່ນແຫຼະ ມາແຕ່ທ່າລຽບພຸ້ນນະ. ໂອ້ ມາແຕ່ທ່າລຽບ. ຂ້ອຍໄປບ້ານປາກຕຸງລະ ຄອງເຮືອເບິ່ງກ່ອນ ມີເຮືອບໍ່? ມາແຕ່ແກ່ນທ້າວ. ຊິຂຶ້ນເຮືອໄປປາກຕຸງ. ຊິມີ ຮະ? ຊ່ວຍກັນຢາມັນ ຄັນມັນມີອະ. ຂີ່ລົດໃສ? ໄກຢ້ານບໍ່ຮອດເດ້. ໂອ້ ຮອດແທ້ ເຈົ້າໄປຫາເມືອງປ່າ ໄປອອກທາງລຽບໄປພຸ້ນເລີຍ. ມີທາງລົດຈັກ ບໍ່ ຂ້ອຍຢາກຂີ່ເຮືອ ຂ້ອຍຢາກຖ່າຍຄລິບໄປ. ຂ້ອຍບໍ່ຢາກຂີ່ລົດ ບໍ່ຢາກຂີ່ລົດ ຂ້ອຍຢາກໄປທາງເຮືອ. ໄປນຳຂີ່ເລີຍ ເຈົ້າຢາກຖ່າຍຄລິບວ່າ. ຮະ? ເຮືອຈີນດຽວຂຶ້ນເຮືອລອບຢູ່. ມາເບິ່ງເຂົາເຈົ້າເອົາມັນຂຶ້ນລົດພີ່ນ້ອງ ມັນຢູ່ຫາງຄາ ເຂົ້າມາແຕ່ໄຮ່ແຕ່ພູເຂົາເຈົ້າເດ້ ມາແຕ່ໄຮ່. ເອົາ ມາເດີກິນເຂົ້າ. ພາກັນມາເຮັດຫຍັງ? ເອົາມັນມາຂາຍ. ເອົາມັນມາຂາຍ. ອໍ ຂາຍກິນເຂົ້າ. ເຂົ້າ ອັນນີ້ເອົາມັນຂຶ້ນມາແລ້ວ ໝົດແລ້ວເນາະ. ຂຶ້ນໝົດແລ້ວເນາະ ມັນນະເນາະ. ອັນນີ້ກຳລັງ ນີ້ກຳລັງເອົາຂຶ້ນ. ກຳນີ້ກຳລັງເອົາຂຶ້ນເຮືອ. ໂອ້ຍ ບໍ່ມີເງິນຊິຈ້າງດອກ. ດຽວຂໍຂີ່ນຳເຂົາເຈົ້າໄປ ເບິ່ງຊ່ອຍກ່ອນ ເບິ່ງຊ່ອຍກ່ອນ ເບິ່ງເຮືອເຂົ້າມາ. ໂອ້ ເຂົາເຈົ້າເອົາມັນອັນນີ້ພີ່ນ້ອງ. ເອົາມັນຊະນີ້ລາວຂຶ້ນໄປຫາລົດພຸ້ນ. ນີ້ ໂຕນີ້ຈະແມ່ນເຮືອເຂົາໃຫຍ່ ເຂົານີ້ກໍຂາຍແລ້ວ ເອົາ ຂາຍມັນອອກໄປໝົດແລ້ວ. ຕອນນີ້ມີແຕ່ເຮືອເປົ່າຊື່ ຈອດໄວ້ນີ້ ເປັນເຮືອເປົ່າຊື່ໆ ເປັນເຮືອເລັກພີ່ນ້ອງ ເປັນເຮືອເລັກນະ. ເຂົາເອົາພືດໄຮ່ພືດສວນມາຂາຍ. ລຸງແຊມຈະລໍນີ້ເບິ່ງກ່ອນພີ່ນ້ອງ ເບິ່ງ ລໍເບິ່ງຈັກບ່າຍໆ ເຂົາວ່າຕອນບ່າຍເຂົາຈະມາ ມີບາງມື້ກໍມາຢູ່ຕອນບ່າຍ ແລ້ວຝົນກໍເຊົາແລ້ວ ບໍ່ຕົກຫຼາຍດອກ. ມີເຮືອມີລົດຂຶ້ນມາ ມີເຮືອເຂົາຕ່າງມັນມາຂາຍ ຊະນີ້ກໍຊິລໍເບິ່ງ. ຄັນວ່າບໍ່ 2-3 ໂມງແລງບໍ່ມີເຮືອ ລຸງແຊມກໍຊິກັບບ້ານກ່ອນ. ເບິ່ງ ເຂົາເອົາເຮືອມາ ເຂົາເອົາເຈົ້າເອົາມັນມາຂາຍນີ້ລະ ບ້ານບ່ອນລຸງແຊມຈະໄປກໍໄດ້ ຂາຍສະລົດນີ້. ນ້ຳໂຂງຂຶ້ນມື້ນີ້ນະ ຂຶ້ນຫຼາຍ. ການຊີວິດການເປັນຢູ່ ການທຳມາຫາກິນ ຊີວິດປະຈຳວັນເຂົາເຈົ້າຄົນລິມໂຂງເນາະພີ່ນ້ອງ ຈະປະມານນີ້. ແຕ່ລຳໜຶ່ງກໍຍັງລໍຢູ່ໃຕ້ພຸ້ນ ເຮືອຍັງບໍ່ໄດ້ມາຂາຍເທື່ອ. ລຳນີ້ ໃຫ້ລຳນີ້ອອກໝົດກ່ອນ ເຂົາຈະມາຂາຍຢູ່ນີ້. ຈະມີແມ່ຄ້າມາຮັບຊື້ຢູ່ທາງທ່າພີ້ພີ່ນ້ອງ. ເອົາ ຄລິບນີ້ມາຮອດນີ້ກໍອີກ ລຸງແຊມຂໍຈົບຄລິບໄວ້ກ່ອນເນາະພີ່ນ້ອງເນາະ. ລຸງແຊມຈະນັ່ງລໍເຮືອມາແຕ່ທາງເໜືອເບິ່ງ ເຂົາມາຂາຍມັນເບິ່ງ ຈະມີເຮືອໄປບໍ່ມື້ນີ້ນະ. ເອົາ ຄລິບນີ້ກໍຂໍຈົບແຕ່ພຽງເທົ່ານີ້ກ່ອນ ພົບກັນຄລິບໃໝ່. ຄລິບນີ້ລຸງແຊມຂໍກ່າວຄຳວ່າສະບາຍດີ.